ເມນູນີ້ກໍຄືຫ່າງຫາຍໄປຈາກຟົງຈາກຟີດຢູ່ເຫິງເຕີບທຸກຄົນ. ມື້ນີ້ກໍເລີກງາມຍາມດີ ຄຶດຢາກເນາະ ຊຸບຜັກ ຈຸມເຈົ້າ ຜັກທີ່ຂ້ອຍຊຸບກໍຈະເປັນຜັກຕາມຂອບແຄແຈຮົ້ວເດີພີ່ນ້ອງ. ຊິມີຜັກທີ່ຊື້ກໍຄືຜັກຊີອົມຢ່າງດຽວ ຫຼືວ່າຜັກຄາເນາະ. ນ້ອງຫັ້ນກໍໄປຫາເກັບຕາມປາດຮົ້ວ ແຖມແຄມຮົ້ວແຖວນີ້ແຫຼະ. ມາທຸກຄົນ ມື້ນີ້ຄຶດຢາກແຊບໆ ແຕ່ວ່າບໍ່ມີໃນງາເດີພີ່ນ້ອງ. ຂ້ອຍກໍຊິຕຳບັກອັນຖົ່ວດິນໃສ່ແທນເນາະ. ກໍຈະມີຂ່າ ມີຜັກບົ່ວ ຫົວຫອມທຸກຄົນ ແລ້ວກໍມີຜັກບົ້ງ ມີຜັກບ້ວງ ມີສາລະພັດຜັກວ່າຊັ້ນຊະເນາະ. ມາເລີ່ມປຸງກັນເລີຍ. ໃສ່ບັກພິກກັບຖົ່ວທີ່ເຮົາຕຳແລ້ວລົງໄປ ແລ້ວກໍຕາມດ້ວຍອະໄລນະ ເຂົາເວົ້າຫຍັງກໍ ແປ້ງນົວເນາະ ຫຼືວ່າຜົງມອຍຫຼົ່ນ ໃສ່ຫຼາຍໆໂລດນະ ເທລົງຈົນເບິດຫັ້ນນະ ມັນຈັ່ງແຊບ. ແລ້ວກໍຕາມດ້ວຍນ້ຳປາແຫຼກຈັກໜ້ອຍຊຸມເຈົ້າ ຈັກໜ້ອຍວ່າຊັ້ນ ກໍເບິດກະປຸກໜຶ່ງ. ຫຼັງຈາກນັ້ນກໍທຳການໂຄເລ ແລ້ວກໍຊີມເບິ່ງ. ອຸ້ຍ ທຸກຄົນ ສີສັນເປັນຕາຫຍັດຫາຍຢູ່ເດ້ຊຸມເຈົ້າ. ມາເດີ ມາສະແຕບກັນພີ່ນ້ອງ. ອັນຜັກບົງຜັກບ້ວງກໍເກັບຕາມແຈຮົ້ວນີ້ແຫຼະ. ຊີມເບິ່ງ ຊີມເບິ່ງ. ນີ້ ເຫັນໄໝ ສີມັນເປັນຕາກິນຢູ່ນະ. ຊີມເບິ່ງແລ້ວກໍຮູ້ສຶກວ່າ ປາດໂທ້ ເທໃຫ້ໝາກິນຊະ ບໍ່ກິນກໍຊ່າງ.